ຕອນບ່າຍຂອງວັນທີ 7 ເມສາ 2026 ນີ້ ຢູ່ທີ່ໂຮງແຮມປາກຊັນ, ທ່ານນາງ ຟອງສະໝຸດ ພົງວິຈິດ ຮອງປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບການເດີນທາງເຂົ້າອວຍພອນການນຳແຂວງບໍລິຄຳໄຊ ຂອງຄະນະຜູ້ແທນແຂວງກາເມົາ ສາທາລະນະລັດສັງຄົມນິຍົມຫວຽດນາມ, ໃຫ້ກຽດນຳພາຄະນະດັ່ງກ່າວໂດຍແມ່ນທ່ານ ບຸຍ ເຕີນໃບ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງກາເມົາ ພ້ອມດ້ວຍຄະນະ. ໂອກາດດັ່ງກ່າວ, ທ່ານຮອງປະທານສະພາປະຊາຊົນແຂວງ ຕາງໜ້າໃຫ້ການນຳຂອງແຂວງບໍລິຄຳໄຊ ຍັງໄດ້ກ່າວສະແດງຄວາມຕ້ອນຮັບຄະນະຜູ້ແທນແຂວງກາເມົາດ້ວຍບັນຍາກາດທີ່ອົບອຸ່ນ ພ້ອມທັງຕີລາຄາສູງຕໍ່ກັບການເດີນທາງມາອວຍພອນຄະນະນຳຂອງແຂວງບໍລິຄຳໄຊ, ເຊິ່ງໄດ້ສະແດງໃຫ້ເຫັນເຖິງສາຍພົວພັນມິດຕະພາບອັນຍາວນານ ແລະ ໝັ້ນຄົງ ລະຫວ່າງລາວ-ຫວຽດນາມ, ໂດຍສະເພາະແຂວງບໍລິຄຳໄຊ ແລະ ແຂວງກາເມົາ ໃຫ້ໄດ້ຮັບການພັດທະນາຢ່າງຕໍ່ເນື່ອງ, ຍາດໄດ້ຜົນສຳເລັດໃໝ່ຍິ່ງໃຫຍ່ກວ່າເກົ່າ. ຫຼັງຈາກນັ້ນ, ຄະນະນຳຂອງແຂວງບໍລິຄຳໄຊຍັງໄດ້ນຳພາຄະນະຜູ້ແທນແຂວງກາເມົາ ເດີນທາງໄປສຳຫຼວດເບິ່ງອາຄານສຳນັກງານຫ້ອງການຂົວຂ້າມແມ່ນ້ຳຂອງແຫ່ງທີ 5 ລະຫວ່າງແຂວງບໍລິຄຳໄຊ-ບຶງການ, ໂດຍການຕ້ອນຮັບຄະນະດັ່ງກ່າວຂອງທ່ານ ບຸນຍັງ ສຸລີພາ ຮອງຫົວໜ້າຄະນະຄຸ້ມຄອງດ່ານຂົວມິດຕະພາບແຫ່ງທີ 5 ບໍລິຄຳໄຊ-ບຶງການ. ຫຼັງຈາກນັ້ນ, ຄະນະນຳຂອງແຂວງຍັງໄດ້ສືບຕໍ່ຂີ່ລົດເລາະຊົມເບິ່ງເສັ້ນທາງສຳນັກງານຫ້ອງການໃນດ່ານຕ່າງໆ ພາຍໃນເທດສະບານເມືອງປາກຊັນ. ຫຼັງຈາກນັ້ນ, ໃນຕອນຄ່ຳຂອງວັນດຽວກັນ, ຄະນະນຳຂອງແຂວງໄດ້ພ້ອມກັນຈັດງານບາສີສຸກສູ່ຂວັນໃຫ້ກັບຄະນະນຳແຂວງກາເມົາ ເພື່ອອວຍພອນໄຊອັນປະເສີດໃຫ້ເຊິ່ງກັນແລະກັນຕາມຮີດຄອງປະເພນີລາວ ທີ່ໄດ້ເຄີຍຈັດຕັ້ງປະຕິບັດສືບທອດກັນມາຕື່ມອີກ.